ະບາຍດີ. ມື້ນີ້ມາຕະຫຼາດໂນນຄໍ້ເດ້ນີ້. ອັນນີ້ມັນຢູ່ ກຳລັງຢູ່ອັນນະ ໝ່ອງຈອດລົດ ຢູ່ parking lot. ໃຫຍ່ເດ້ຕະຫຼາດໂນນຄໍ້ນີ້. ອັນນີ້ມັນມາກາງເວັນ ທ່ຽງ 1 ໂມງ 2 ໂມງລະ. ຖ້າເປັນຕອນເຊົ້ານີ້ສັບສົນວຸ່ນວາຍຂະໜາດຕະຫຼາດໂຕນີ້. ມາມື້ນີ້ພໍດີໄຟດັບ ຄົນກໍເມືອຫຼາຍແລ້ວ. ຄົນແຖວນີ້ແມ່ນໝົດລະກັນ. ກວ້າງໃຫຍ່ຍາວໄປຮອດພຸ້ນ. ຈັກໜ້ອຍຊິເຂົ້າໄປທາງໃນ ໄປເລາະຊື້ປາກັບຊື້ອຽນ ຊື້ປາໄປເຮັດກ້ອຍ ໄປຊື້ອຽນໄປເຮັດອົບອຽນກິນກ່ອນ. ມືດ ທາງໃນກໍມືດ. ອູ້ ບໍ່ເຫັນດີດອກ ມັນມືດ. ເຫັນໄໝ? ອັນນັ້ນແມ່ນທາງເຂົ້າເດ້ພຸ້ນ ມາແຕ່ພຸ້ນແຫຼະທາງເຂົ້ານະ. ອັນນີ້ມັນຢູ່ເຄິ່ງກາງ ລົດແຖວນີ້ເຄິ່ງກາງ ແລ້ວຍັງໄປພຸ້ນ ຍາວໄປທາງຫຼັງພຸ້ນອີກ ຍາວໄປທາງຫຼັງພຸ້ນອີກ. ໂອ້ ມື້ນີ້ໄຟດັບ ໄຟບໍ່ມາຊ້ຳເລີຍ ມືດປິກເລີຍ. ສ່ວນຫຼາຍກໍຄ້າຍໆ ຂາຍເຄື່ອງຄ້າຍໆຄືກັນໝົດຫັ້ນແຫຼະ. ເປັນຜັກ ເປັນໝີ່ ເປັນໝາກນາວ ໝາກເລັ່ນ ໝາກເຜັດ ໝາກແຕງ ໝາກເຂືອ ຂອງກິນປະຈຳວັນທົ່ວໆໄປ. ດຽວນີ້ມັນໂຊນໝາກເຜັດ ໝາກເຜັດ ໝາກເຂືອ. ໂອ້ ຜັກບົ້ງ ບົ້ງໂລໜຶ່ງ 8000 ເດີ ຜັກບົ້ງນີ້. ໂອ້ ເຂົ້າໄປໃນພຸ້ນມືດ ເພາະວ່າບໍ່ມີໄຟ ໄຟດັບ ແມ່ຄ້າກໍໜີໝົດລະ. ໂອ້ ທ່ານນີ້ໝາກເຜັດແຫ້ງພຸ້ນນະ ໝາກເຜັດແຫ້ງນີ້ເປັນເປົາ ເປັນເປົາ. ໝາກເຜັດແຫ້ງເອົາໄປເຮັດແຈ່ວ ໝາກເຜັດແຫ້ງ ຕຳແຈ່ວໝາກເຜັດແຫ້ງ. ໂອ້ ມັນຈະມືດໜ້ອຍໜຶ່ງ ເພາະບໍ່ມີໄຟ ໄຟດັບ. ໂອ້ ແຫຼະ ອອກໄປນອກໆພຸ້ນແຫຼະ ທາງເຂົ້າມາ. ນີ້ກໍເປັນເບື້ອງທາງໜ້ານີ້ ອັນນີ້ກໍ parking lot ໝ່ອງຈອດລົດທາງໜ້າ. ເມື່ອກີ້ໝ່ອງຈອດລົດທາງຂ້າງເມື່ອກີ້. ທາງເຂົ້າໄປໃນໆພຸ້ນລະ ທາງນີ້ລະ ອອກມາກໍອອກມາທາງດຽວນີ້ ເພາະວ່າເພິ່ນຈະໄດ້ເກັບເງິນຢູ່ທາງໜ້າພຸ້ນ. ດຽວອອກໄປພຸ້ນຕ້ອງໄດ້ເສຍເງິນໃຫ້ເພິ່ນເດ້ ເພິ່ນຖ້າເກັບເງິນຢູ່ໝ່ອງດຽວ. ຂ້ອຍຊິໜີອອກທາງອື່ນກໍບໍ່ໄດ້ ຕ້ອງອອກທາງໜ້ານີ້ ເພື່ອຈະໄດ້ເກັບເງິນ ເສຍເງິນຄ່າຝາກລົດ. ຜູ້ໜຶ່ງ 5000 ກີບ ກໍບໍ່ຫຼາຍດອກ ຜູ້ໜຶ່ງ 5000 ກີບ. ໂອ້ ມີຄົນຈີ່ກ້ວຍນະ ກ້ວຍຈີ່ ປີ້ງກ້ວຍ ຫຼືກ້ວຍ ປີ້ງກ້ວຍ ກ້ວຍປີ້ງ ຈີ່ກ້ວຍ ຈີ່ກ້ວຍ. ອັນນີ້ມັນຈີ່ນ້ຳກ້ອນ ອັນນີ້ ເມນູໃໝ່. ອັນນີ້ຂອງຫວານເດ້ ຂອງຫວານ. ອັນນີ້ກໍເປັນນ້ຳ ທຸກປະເພດນ້ຳ ນ້ຳຂຽວ ນ້ຳແດງ ນ້ຳເຕົ້າຫູ້ ນ້ຳອີ່ຫຍັງຢູ່ນີ້ໝົດແລ້ວນີ້. ອັນນີ້ກໍແມ່ນນ້ຳຄືກັນ. ມີກາເຟນົມເຢັນບໍ່? ມີຈ້ະ. ເອົາໃຫ້ຖົງໜຶ່ງເດີ. ບໍ່ຫວານບໍ່? ເອົາພໍດີ ບໍ່ເຮັດຫວານຫຼາຍເດີ ເອົາຫວານໜ້ອຍໆນະ. ຮ້ານກາເຟນົມເຢັນນະນີ້. ໂອ້ ອັນນີ້ມັນຕອງກາເຟເດ້ ບໍ່ແມ່ນກາເຟຈອງ ບໍ່ແມ່ນກາເຟຊອງເດ້. ກາເຟນີ້ກາເຟສົດໆ ເອົາມາຕອງຊະນີ້ ກິນແບບແຊບໆໂລດ ກິນແບບກາເຟສອງຊັ້ນໂລດ. ໂອວັນຕິນເດີ ບໍ່ແມ່ນກາເຟເດ້. ເກືອບໃສ່ກາເຟເນາະ. ສັ່ງກາເຟ ລືມໄປ. ໂອວັນຕິນກໍມີ ກາເຟກໍມີ. ໂອ້ ຕິດໂທ ຕຳລານີ້ແບບດັ້ງເດີມແທ້ໆໄດ໋ ຮ້ານກາເຟນີ້ ເຮັດແບບຕຳລາດັ້ງເດີມ ບໍ່ແມ່ນເອົາຊອງໃຫ້ລະຈີກໃສ່ນ້ຳຮ້ອນລະກິນໂລດ ບໍ່ແມ່ນເດ້ນີ້. ໂອ້ ບໍ່ຫວານຫຼາຍເນາະ. ບໍ່ ຫວານໜ້ອຍດຽວ. ຖົງເທົ່າໃດກາເຟ? ໂອວັນຕິນ 35,000 ກີບເນາະ. ບໍ່ໃສ່ກາເຟເດ? ບໍ່ ບໍ່. ອັນນີ້ຮ້ານກາເຟ ຮ້ານໂອວັນຕິນ ຈະກິນຮ້ອນກໍໄດ້ ກິນເຢັນກໍໄດ້ ແຕ່ວ່າມັກແບບປະເພດກາເຟກັ່ນຕອງແບບເດີມໆ ດັ້ງເດີມກໍໄດ້ ຫຼືກາເຟເປັນຊອງ ໃສ່ຊອງລະຈີກເອົາກໍໄດ້ ໃສ່ນ້ຳຮ້ອນກິນໂລດ ມີທຸກປະເພດ ສະບາຍ ສະດວກສະບາຍ. ທາງນີ້ແມ່ນຮ້ານກາເຟໝົດ. ໂອ້ ກາເຟໄດ້ມາແລ້ວນີ້ ເພິ່ນຖົງບັກໃຫຍ່ເບີເລີເລີຍ. ໂອ້ ບັກເຢັນໆ ແຕ່ຖົງກາເຟບ້ານເຮົາ ບັກໃຫຍ່ເລີຍ ບໍ່ແມ່ນຖົງໂອວັນຕິນ. 35,000 ກີບ. ໂອ້ ບັກໃຫຍ່. ອັນນີ້ມາຕະຫຼາດໂນນຄໍ້ເນາະນີ້ເນາະ ມາເລາະຊື້ປາເດີເດີ. ນີ້ປາເຄິງນີ້ ປາເຄິງ ບໍ່ແມ່ນປາສະຫວາຍເນາະ ປາເຄິງ. ໂອ້ ອັນນີ້ກໍແມ່ນຕົວອຽນ ອັນນີ້ນະ ອຽນນີ້ຕາມນີ້ ໄທມັນນີ້ຕາມ ອຽນ ອຽນນີ້ໂລເທົ່າໃດເກາະ? ໂລ 180,000 ເນາະ ອຽນນີ້ເນາະ ອຽນໂລ 180,000. ເອົາ ກໍຕ້ອງໄດ້ມາຮັບເຈົ້າກັນ ຕ້ອງໄດ້ມາຮັບເຈົ້າທີ່ກ່ອນ ກ່ອນທຳງານກ່ອນ. ແລ້ວແຕ່ວ່າຢູ່ເຮືອນບໍ່ມີກໍຄືເກົ່າ. ມີຢູ່ ອັນນັ້ນມັນມີຢູ່. ໂລເທົ່າໃດແລ້ວກໍປາເຄິງນີ້? 335,000. ນີ້ມັນ ພວກນີ້ມັນປາສະຫວາຍໝົດເດ້ ພວກນີ້ເດີ. ແຕ່ອັນນີ້ເພິ່ນວ່າເປັນປາເຄິງ ເພິ່ນວ່າປາເຄິງ ຊິເອົາປາເຄິງໄປກ້ອຍກິນ ກ້ອຍປາເຄິງ. ກ້ອຍປາເຄິງຄັກ. ອັນກ້ອຍປາເຄິງກັບກ້ອຍປາສະຫວາຍໂຕໃດແຊບ? ກ້ອຍປານ້ຳຂອງ ປາເຄິງນີ້ແຫຼະ. ອັນນີ້ປານ້ຳຂອງຫວານີ້? ໂອ້ ອັນນີ້ປາເຄິງ ປານ້ຳຂອງເດີເພິ່ນວ່າ. ເຈົ້າກໍຟັງລາຄາ 50 ກັບ 200,000 ເນາະ. ແຕ່ວ່າປາສະຫວາຍນີ້ເປັນລາຄາ ໂອ້ ງາມຫຼາຍ ປານ້ຳຂອງ ປາເຄິງນີ້. ແຕ່ມັນຊີ້ນຂາວ ຊີ້ນຂາວສະອາດດີ. ໂລໜຶ່ງ 200,000 ກີບ ປາໂຕນີ້. ແລ້ວປາສະຫວາຍໂລໜຶ່ງ 50,000 ກີບຊິຫວາ? ແມ່ນ. ໂອ້ ອັນນັ້ນປາສະຫວາຍໂຕນັ້ນ. ອັນນີ້ກໍປານັງຄືກັນ ແຕ່ວ່າ ອັນນີ້ເປັນປານ້ຳຂອງ. ແຕ່ປາສະຫວາຍເປັນປາຫຍັງ? ເປັນປານ້ຳຫຍັງ? ປາລ້ຽງຫວາ? ປາເຂື່ອນ. ໂອ້ ປາເຂື່ອນ ອັນນີ້ປາເຂື່ອນ ປາເຂື່ອນນ້ຳງື່ມເນາະ. ເຂື່ອນໃຫຍ່. ປາເຂື່ອນນ້ຳງື່ມອັນນີ້. ແຕ່ວ່າອັນນີ້ມັນປານ້ຳຂອງ ລາຄາກໍຕ່າງກັນ ຄຸນນະພາບກໍຕ່າງກັນ. ແມ່ນ. ອັນນີ້ເຮົາໄປຈຸ່ມກໍໄດ້ ມັນບໍ່ເປື່ອຍ ອັນນີ້ປານີ້ ເຖິງເຮົາຊິກ້ອຍເທົ່າໃດ ຕອນມັນກໍຍັງຄືເກົ່າ. ໂອ້ ເນື້ອມັນບໍ່ເປື່ອຍ. ຊື້ແລ້ວເພິ່ນກໍຂົ້ວໃຫ້ພ້ອມນີ້ ເຮັດກ້ອຍນີ້. ດຽວກໍຊິຊື້ອຽນໄປອົບກິນອີກນີ້. ອັນນີ້ແມ່ນອຽນນີ້ນະ ໄປຂັງໄວ້ນີ້. ອຽນໂລ 170,000. ອ່ຽນໂລ 170,000 ວ່າຊັ້ນເດ້. ອັນນີ້ແມ່ນອ່ຽນ ອັນນີ້ກໍຊິເອົາໄປນີ້ອ່ຽນ. ຊີ້ນບໍ່ທໍ່ຊີ້ນໝາ ປາບໍ່ທໍ່ປາອ່ຽນ ເພິ່ນວ່າ ຄວາມແຊບສຸດຍອດ. ແມ່ນໆ ສຸດຍອດ ອ່ຽນ. ໂອ້ ມື້ນີ້ຕະຫຼາດໄຟບໍ່ມາເນາະ ມືດປິກ. ຫາກະໝົດ ຝາກນັ້ນຝາກຂາຍໄກ່ມາເດີ. ໂອ້ ປະກາດ ຊິດັບໄຟມື້ນີ້. ຂາຍໄກ່ ຢາກໄດ້ໄກ່ແລ້ວມາຝັ່ງນີ້. ພຸ້ນແຫຼະ ມື້ແລງ 6 ໂມງພຸ້ນແຫຼະ ຍ່າງມານະ. ໂອ້ ມີໄຟບໍ່ມາ ຕຽມຕິດເມືອໝົດລະ ມັນບໍ່ມີໄຟແລ້ວກໍຢູ່ຍາກ. ນີ້ ແມ່ຄ້ານີ້ກໍຕຽມປິດຊິເມືອແລ້ວ ເອົາເຄື່ອງເກັບເຂົ້ານັ້ນລະ ຊິເມືອໝົດລະ. ຢູ່ບໍ່ໄດ້ເດ້ ນ້ຳກໍບໍ່ມີ ນ້ຳບໍ່ມີ ໄຟບໍ່ມີ ມັນຮ້ອນ. ເຮົາໃຊ້ນ້ຳບາດານເດ້ ໃຊ້ ໃຊ້ນ້ຳບາດານ ໃຊ້ໄດປັ່ນເນາະ ບໍ່ມີໄຟຊິ ມັນກໍບໍ່ໄດ້ນ້ຳແລ້ວບາດນີ້. ໂນ ມີໝົດ ມີຮອດກົບພຸ້ນເດ້ ກົບກໍມີນະ. ໂອ້ ມື້ໜ້າຊິໄດ້ເອົາກົບໄປອັນນ່າ ອົບກິນຄືກັນນີ້. ອັນແມ່ນກົບໂຕໜຶ່ງ ໂຕເປັນໆ ຍັງເໜັງຢູ່ນີ້. ໂອ້ ໂຕ ກົບໂລເທົ່າໃດ ກົບນີ້? ໂລເທົ່າໃດເກາະ? ໂລລະແສນເນາະ. ກົບໂລລະແສນນະ. ເປັນເຮັດກ້ອຍ ຂົ້ວໃຫ້ພ້ອມນີ້. ທັງໝົດຈັກໂລຫັ້ນນະ? ອັນນີ້ມັນກະດູກນີ້. ແປວ່າສະເພາະແຕ່ຊີ້ນໄດ້ 4 ໂລເນາະ. ບັດນີ້ມາລວມໃສ່ກະດູກ. ກະດູກນີ້ກໍໄປແກງກິນກໍແຊບດີ. ໂອ້ ຄັນຊີ້ນມັນແຊບ ກະດູກກໍຕ້ອງແຊບ. ຕົ້ມຍຳກໍໄດ້ເນາະ. ອໍ ເປັນທັງໝົດເທົ່າໃດລະບາດນີ້? ແສນ ເກີນລ້ານໜຶ່ງ. ລ້ານໜຶ່ງຫວາ? 5 ໂລນີ້ລ້ານໜຶ່ງເດນີ້. ໂອ້ ລ້ານກີບ ຕົກເປັນ 50 ດອນ. ແອມ ແອມເອີຍ 50 ໂດລາ. ມາເອົາເດີ. ໂອ້ ໄຟບໍ່ມາ ມືດປິກ. ຕະຫຼາດໃຫຍ່ເດີ ຕະຫຼາດນີ້ ຕະຫຼາດ ໃຫຍ່ແທ້ ຕະຫຼາດອັນນ່າ ໂນນຄໍ້ນີ້ນະ. ອັນນີ້ໃຫຍ່ ໃຫຍ່ແທ້ໃຫຍ່ຫວານ ກວ້າງໆ ເບິ່ງພຸ້ນ ເບິ່ງສຸດສາຍຕາພຸ້ນ. ໄຟບໍ່ມາຊື່ໆ ຫາກບໍ່ເຫັນ. ໂອ້ ພຸ້ນໆ ອ່ຽນນີ້ກໍຊິເອົາໄປອົບອ່ຽນ. ເບິ່ງດູ ກຳລັງຊິຈັບອ່ຽນນີ້. ເອົາໂຕເປັນ ໂຕເປັນ ໂຕຕາຍ. ອັນນີ້ໂຕຕາຍ. ໂຕນັ້ນຫັ້ນນະ ໂຕຕາຍນັ້ນນະ ບໍ່ເອົາເດີ ໂຕຕາຍນະ ເອົາໂຕເປັນໆ ໂລດ. ມີໂຕທຳອິດນະຕາຍນະ. ເຮົາຈັບເຄິ່ງໆ ແລ້ວມັນຈັບງ່າຍເດ້. ຈັບຍາກ. ເອົານີ້ 2 ໂລຂີດໜຶ່ງ ໃຫ້ 2 ໂລ. 2 ໂລເນາະ. ເບິ່ງດູ ໄດ້ຫຼາຍສ່ຳໃດ 2 ໂລນີ້. ອໍ 2 ໂລນີ້ພໍຢູ່ບໍ່ເນາະ? ເອົາຕື່ມບໍ່? ເມື່ອກີ້ 2 ໂລ. ເອົານີ້ ພໍດີເປັນ 3 ໂລນີ້. ພໍດີຫວາ? ເອົາໄປເລີຍ ເອົາໄປເລີຍ 3 ໂລ. ບາດນີ້ 2 ໂລບໍ່ພໍກິນ ເພິ່ນວ່າ ຕ້ອງເອົາ 3 ໂລ ກິນໄປເລີຍ. ອົບອ່ຽນ ອົບອ່ຽນ. ໂອ້ ອັນນີ້ມີຮອດປາແດກ ອັນນີ້ກໍປາແດກເດ້ນີ້. ຄວາມງ່ອຍໆຢູ່ນີ້. ອັນນີ້ກໍແມ່ນ ໂອ້ ອັນນີ້ບໍ່ແມ່ນໝາກເລັ່ນເດີ ນີ້ມັນໄຂ່ເດີນີ້ ໄຂ່ໃນມັນເດີນີ້ ໄຂ່ທາງໄກ່ ໄຂ່ໄກ່ ເຄື່ອງໃນໄກ່. ຜູ້ໃດມັກແລ້ວກໍຂົ້ວ ເພິ່ນຂົ້ວໃຫ້ພ້ອມ. ນີ້ມັນໄກ່ ແຖວນີ້ມັນໄກ່ໝົດແຖວນີ້. ພະແນກຂາຍໄກ່. ເນີ້ຍ ມາເບິ່ງວິທີເພິ່ນຂົ້ວອຽນນີ້ ໂອ້ຍ ຊື້ແລ້ວກໍຂົ້ວໃຫ້ພ້ອມນີ້ ປາດຂີ້ປາດນັ້ນອອກໃຫ້. ເຫັນເປັນໆ ໂລດແລ້ວນີ້. ມັນບໍ່ໄດ້ຕາຍງ່າຍ. ຄັນມັນເປັນແນວນີ້ແລ້ວ ເຮົາເອົາໄປຊິ ມັນແລ່ທ້ອງໄປຊິແລ້ວ ມັນກະຕາຍແລ້ວຕິ? ຕາຍເນາະ. ຄິດວ່າແລ່ແລ້ວຍັງບໍ່ຕາຍຢູ່ ບໍ່ກ້າເອົາໄປຟັກໄປຟັນເດ້ເວີຍ. ຕັດເທົ່າໃດ? ຕັດສາມຍ່ານບໍ່? ຕັດ ບໍ່ຮູ້ ຜູ້ເພິ່ນຊິເຮັດແລ້ວມັນ ເພິ່ນວ່າບໍ່ຕ້ອງຕັດເດີວ່າຊັ້ນ ມີແຕ່ຂົ້ວໃຫ້ແລ້ວກໍແລ້ວວ່າຊັ້ນ. ແລ້ວເຈົ້າເອົາລ້າງນ້ຳໃຫ້ເດີ ມັນເລືອດອອກຫັ້ນນະ. ຊື້ເຄື່ອງກັນໝົດຮຽບຮ້ອຍແລ້ວ. ໂອ້ ພຸ້ນນະ ໂອ້ ບັກໜັກໆ. ວ້າວ ອ້າວ ອັນນີ້ກຳລັງຈະອອກຈາກຕະຫຼາດໄປບັດນີ້. ພາເບິ່ງວິວຢູ່ຕະຫຼາດນີ້. ຕະຫຼາດໂນນຄໍ້ຕັ້ງໃຫຍ່ແທ້ໆ ຕະຫຼາດໂນນຄໍ້. ອັນນີ້ມັນທາງອອກທາງເຂົ້າຢູ່ໝ່ອງນີ້ ຮ່ວມກັນນີ້ໝົດ ແຕ່ມາແຍກກັນຢູ່ໝ່ອງນີ້ບັດນີ້. ຄັນທາງເຂົ້າມາຢູ່ເບື້ອງຊ້າຍມື ອັນນີ້ທາງອອກນີ້ແມ່ນເບື້ອງຂວານີ້ ອອກໄປທາງເບື້ອງຂວານີ້. ໂອ້ ຄົນກຳລັງເມືອເຮືອນນະນີ້. 5,000 ກີບນີ້ ຄ່າຝາກລົດເດນີ້ 5,000 ກີບ ຄັນ 5,000 ກີບຕໍ່ຄັນລົດໜຶ່ງ. ຄັນເຂົ້າມາໃນນີ້ ຢາກບໍ່ຢາກກໍໄດ້ເສຍເງິນ 5,000 ກີບໂລດ ຄັນຊິອອກໄປ. ໂອ້ ຕິດແທ້ຕິດວ່າ. ອ້າວ ອັນນີ້ມັນຢູ່ບ້ານໂນນຄໍ້ເດີ ນີ້ກຳລັງຈະໄປບ້ານນາໄຊ. ຕອນນີ້ມັນຢູ່ບ້ານໂນນຄໍ້ ອອກຈາກບ້ານໂນນຄໍ້ແລ້ວກໍຈະໄປບ້ານນາໄຊ ຈະໄປເອົາແໜມ ແໜມ ມີເພິ່ນຮ້ອງວ່າແໜມຂີ້ຊາຍວ່າຊັ້ນ ມັນກໍຄືຂີ້ຊາຍແຫຼະ ແໜມມັນກໍດີ. ເບິ່ງໄປນຳກັນ ທາງຈາກບ້ານໂນນຄໍ້ໄປຫາ ນາໄຊ. ແຖວນີ້ກໍຍັງແມ່ນບ້ານໂນນຄໍ້ຢູ່ແຖວນີ້. ບ້ານໂນນຄໍ້ເໜືອ ແຖວນີ້ບ້ານໂນນຄໍ້ເໜືອ. ແຖວນີ້ມາຮອດແຖວນີ້ແລ້ວກໍເປັນບ້ານຫົວຂົວແລ້ວນີ້ ມັນມີຕະຫຼາດຫົວຂົວເດ້ ແຖວນີ້ແຖວຕະຫຼາດຫົວຂົວ. ເບິ່ງຊ້າຍມືໄປນີ້ ແຖວນີ້ເປັນຫົວຂົວໝົດເລີຍ ທາງໃນພຸ້ນເປັນຕະຫຼາດ. ຂວາມືນີ້ກໍແມ່ນວັດຫົວຂົວ. ມາແຍກກັນຢູ່ໝ່ອງນີ້ ສາມແຍກນີ້ ຄັນແຍກຂວາຂຶ້ນໄປຄືລົດສີຂາວຄັນນັ້ນຂຶ້ນໄປພຸ້ນ ແຍກຂວານີ້ກໍຂຶ້ນໄປໂນນສະຫວ່າງ ອອກໄປທາງພຸ້ນລະ ສາມເຄ ອອກໄປຫຼາຍວັງຊາຍ ອອກໄປວັງຊາຍ ສາມເຄ ໄປພຸ້ນລະ ບ້ານໂຊກນ້ອຍໂຊກໃຫຍ່ ແບ່ງກັນໄປ ບ້ານຫ້ອງສຸພາບ. ບັດນີ້ລ້ຽວຊ້າຍມານີ້ກໍຊິໄປທາດຫຼວງເໜືອພຸ້ນລະໄດ໋. ແຖວນີ້ແມ່ນຕະຫຼາດຫົວຂົວໝົດແຫຼະແຖວນີ້. ເບື້ອງຊ້າຍມືນີ້ກໍແມ່ນ ເບື້ອງຊ້າຍມືນີ້ແມ່ນຕະຫຼາດຫົວຂົວນີ້. ອັນນີ້ຊິໄປຊື່ບັດນີ້ ຄັນລ້ຽວຊ້າຍໄປນີ້ ນີ້ໂຄ້ງໄປນີ້ກໍອອກໄປທີ່ແຫຼະ ເພາະວ່າຕະຫຼາດຫົວຂົວຢູ່ກາງເຄິ່ງນີ້ ອອກໄປທາງໂນນຄໍ້ພຸ້ນຄືເກົ່າ. ຄັນໄປຊື່ນີ້ກໍໄປຮອດໄຟແດງ ສີ່ແຍກໄຟແດງວຽງຈະເລີນ ຫຼືວ່າທາດຫຼວງສັກຢ່າງໜຶ່ງ ສີ່ແຍກໄຟແດງຕົວນີ້. ປົກກະຕິຄັນວັນເສົາເຖິງວັນສຸກ ປົກກະຕິຄັນວັນຈັນເຖິງວັນສຸກນັ້ນ ມັນລົດນີ້ຕິດຕັ້ງແຕ່ນີ້ໄປຮອດໄຟແດງພຸ້ນແຫຼະ. ຄົນທ່ຽວຫຼາຍແທ້ໆ ໝ່ອງນີ້ລົດຕິດຂະຫຍັບຂະຫຍັບໄປ. ແຕ່ມື້ນີ້ເປັນວັນອາທິດ ຄັນວັນເສົາວັນອາທິດແລ້ວລົດກໍບໍ່ຫຼາຍ ກໍໂລ່ງໆ ສະດວກສະບາຍຢູ່ ຄັນມາແຖວນີ້. ຄັນວັນຈັນເຖິງວັນສຸກແລ້ວ ໂອ້ໂຫ ໄດ້ຄ່ອຍຕູດໆ ຕູດໆ ໄປນະ. ນີ້ແມ່ນໄຟແດງອັນນີ້ ບໍ່ຮູ້ວ່າເພິ່ນຮ້ອງໄຟແດງທາດຫຼວງ ຫຼືວ່າໄຟແດງວຽງຈະເລີນໝ່ອງນີ້. ອັນນີ້ມັນໄຟແດງ. ວັນນີ້ເຮົາຊິໄປນາໄຊ ໄປເອົາໝ້ຽງຂີ້ຊາຍ. ແຖວນີ້ກໍເປັນຕະຫຼາດທາດຫຼວງໝົດນະ. ດຽວນີ້ເພິ່ນມາສ້າງຕຶກນີ້ໃໝ່ ເປັນມາເຮັດຊຸບເປີມາເກັດຫຍັງ ດີມາດນັ້ນ. ແຖວນີ້ກໍດີ ຕະຫຼາດທາດຫຼວງ. ຂຶ້ນໄປນີ້ເບື້ອງຂວາມືນີ້ກໍຈະເປັນເດີ່ນພະທາດຫຼວງແລ້ວບາດນີ້. ອັນ ກຳແພງອ້ອມທາດຫຼວງນີ້ ແມ່ນຢູ່ເບື້ອງຂວາມືນີ້ ແມ່ນກຳແພງທາດຫຼວງ. ກວ້າງເລີຍນີ້ ເດີ່ນທາດຫຼວງນີ້ ກຳແພງເພິ່ນນີ້ ເປັນຍາວໃຫຍ່ມາຮອດພີ້. ອັນນີ້ມັນເດີ່ນທາດຫຼວງ ເດີ່ນແມ່ນຫຍັງນີ້ ເພິ່ນຮ້ອງ ທີ່ວ່າເພິ່ນມາເດີ່ນສວນສະໜາມ. ຮອດນີ້ລ້ຽວຂວານີ້ກໍໄປທາງພຸ້ນ ໄປທາງໄຟແດງໜອງບອນພຸ້ນ ແຕ່ເຮົາຊິໄປລົງໄປນາໄຊ ແລ້ວມັນໄປທາງນີ້. ນີ້ ຄັນລ້ຽວຂວາຂຶ້ນໄປນີ້ ກໍມັນໄປພໍ້ໄຟແດງໜອງບອນຢູ່ຫັ້ນ. ຊິໄປຊື່ນີ້ກໍໄປນາໄຊ ແຖວນີ້ກໍນາໄຊໄປໝົດແລ້ວນີ້ ເຂົ້າບ້ານນາໄຊໄປແລ້ວ. ຈັກໜ້ອຍກໍຊິໄປຮອດບ້ານ ຮ້ານທີ່ເຮົາໄປສັ່ງມ້ຽງຂີ້ຊາຍໄວ້. ມ້ຽງນີ້ຟັງແລ້ວກໍສັ່ງ ຟັງແລ້ວກໍຊົງຊິບໍ່ແຊບບໍ່ ມ້ຽງຂີ້ຊາຍ. ໄປເບິ່ງດູໜ້າຕາມັນຊິເປັນຈັ່ງໃດ ມ້ຽງຂີ້ຊາຍ. ດຽວເພິ່ນຊິເປັນຈັ່ງໃດ ແໜມຂີ້ຊາຍເພິ່ນນີ້. ແຕ່ວ່າປົກກະຕິນີ້ ເຈົ້າຂອງເພິ່ນເວົ້າວ່າ ຜູ້ເພິ່ນເຮັດນີ້ ຊື່ແທ້ໆແມ່ນໝູແໜມ ວ່າຊັ້ນ ເພິ່ນວ່າ ໄທເມືອງຫຼວງຮ້ອງລາວໝູແໜມ ແຕ່ວ່າໄທວຽງຈັນຮ້ອງວ່າມ້ຽງຂີ້ຊາຍ ວ່າຊັ້ນ. ໜ້າຕາເປັນແນວນີ້ ແໜມຂີ້ຊາຍ ແໜມຂີ້ເຫຼືອ ແຕ່ຜູ້ຊິຮ້ອງຢູ່. ໜ້າຕາຈະເປັນແນວນີ້ ມັນພົງໆຄືຂີ້ຊາຍນີ້ ແຕ່ວ່າມີໝູຢູ່ຂ້າງໃນ ມີໜັງໝູ ບໍ່ມີຫຍັງສັກຢ່າງນີ້ ພັນໃສ່ຜັກສະຫຼັດ ແລ້ວກໍກິນໂລດ. ຂອບໃຈຫຼາຍເດີ ເບິ່ງເພິ່ນເຮັດນີ້ນະ ເພິ່ນເຮັດບໍ່ ອັນນີ້ແຫຼະເພິ່ນວ່າໝູແໜມນີ້ ຈຶ່ງວ່າເອົາໜັງໝູນີ້ແຫຼະເນາະ ນີ້ຊອຍໃສ່ນີ້ ໜັງໝູຊອຍໃສ່ແໜມນີ້ ແລ້ວພົງໆໆໆ ມັນພົງຄືຂີ້ຊາຍ ເພິ່ນກໍເລີຍຮ້ອງວ່າແໜມຂີ້ຊາຍ. ທີ່ແທ້ຈິງແລ້ວກໍໝູແໜມນີ້ເດີ ໝ່ອງເພິ່ນເຮັດຢູ່ນາໄຊເດີ ເດີ. ເອົາ ຂອບໃຈຫຼາຍ. ນີ້ບ້ານເພິ່ນຢູ່ແຖວນີ້ ແຕ່ຫາກບໍ່ເປັນຮ້ານດອກ ເພິ່ນຈະເຮັດຢູ່ເຮືອນຊື່ໆ ແຕ່ວ່າຜູ້ໃດຢາກໄດ້ແລ້ວກໍສັ່ງເອົາ ສັ່ງແລ້ວກໍມາຮັບເອົາເອງໂລດ. ເພິ່ນຈະບໍ່ມີໜ້າຮ້ານ ເພິ່ນຈະບໍ່ເປັນຮ້ານອາຫານ ເພິ່ນຈະບໍ່ມີປ້າຍ ເພິ່ນຈະເຮັດຢູ່ເຮືອນຂອງເພິ່ນເອງ.